ເຂົ້ານີ້ກໍຈະມີສອງປະເພດ ເຂົ້າຢູ່ໃນຕິບ ແລະ ເຂົ້າເຂົາເຈົ້າຫໍ່ໃນ ພະລາດລົມນີ້ນະ. ໂອ້ ມີກະເປົາໃຫຍ່ເລີຍເນາະ. ຍ່າງເອົາບໍ່ແຕ່ນີ້ໄປພຸ້ນ ຫຼືວ່າເຈົ້າບອກໄປຮັບ? ໂອ້ ລະຕາມມາລະ ອາຊື່ຊາຊັກເນາະ. ມີນາລິກາເນາະ. ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມໃຫ້ເປັນກຳລັງໃຈນະ. ກະສຳລັບວິດີໂອນີ້ກະເປັນວິດີໂອງານດອງຄືເກົ່ານະທຸກຄົນ. ກະງານດອງຂອງນ້ອງເຈິນນະ ກຳລັງຢາກຈະເອົາຜົວນະ ແຕ່ວ່າມື້ນີ້ກໍເປັນມື້ສຸດທ້າຍທີ່ເປັນມື້ທີ່ພວກເຮົາຈະໄປແຫ່ເພິ່ນໄປທີ່ເຮືອນຂອງເຈົ້າບ່າວນະທຸກຄົນ. ດຽວນີ້ອັນ ພີ່ນ້ອງທຸກຄົນກະກິນເຂົ້າກະລຽບຮ້ອຍນະທຸກຄົນ ກະທຸກຄົນກະຢາກຈະກຽມຕົວໄປແຫ່ເຈົ້າສາວແລ້ວບັດນີ້ນະ ໄປແຫ່ເຈົ້າສາວຢູ່ເຮືອນຂອງເຈົ້າບ່າວພຸ້ນນະທຸກຄົນ. ແຕ່ນີ້ເຮົາກະຍ່າງໄປໄດ໋ ແຕ່ນີ້ໄປຮອດພຸ້ນເຮົາກະຈະຍ່າງເອົານະ ບໍ່ມີລົດລາງພາຫະນະນະທຸກຄົນ ມີແຕ່ຍ່າງເອົາເຈົ້າບ່າວເຈົ້າສາວເລີຍນະທຸກຄົນ. ນີ້ຈະເປັນເຮືອນຂອງເຈົ້າສາວໄດ໋ ແຕ່ວ່າເຮົາອັບເດດອັນສອງຄລິບກ່ອນຫັ້ນກະຈະເປັນຕອນກາງຄືນນະ ເຮົາບໍ່ໄດ້ເຫັນພາບບັນຍາກາດເລີຍ ແຕ່ມື້ນີ້ເຮົາຈະໄດ້ເຫັນພາບບັນຍາກາດຍາມກາງເວັນນະ. ນີ້ກະຫຼາຍຄົນຜູ້ທີ່ມາຮ່ວມງານນີ້ແຫຼະທຸກຄົນນີ້. ບັນຊວນ ນີ້ມາ ບໍ່ເດົາເລີຍ ສາດສວຍເລີຍ. ໂອ້ ນີ້ບໍ່ເຖົ້າແກ່ອາວຸໂສເນາະ. ຢາວຽກບ້ານ ນາງປອດຊ່ວຍ ນາງປອດຊ່ວຍ. ເຮົາເວົ້າເລື່ອງຄ່າດອງຄ່າແດງອີ່ຫຍັງຕ່າງໆກໍລຽບຮ້ອຍແລ້ວທຸກຄົນ. ມື້ນີ້ກໍເປັນມື້ທີ່ເຮົາໄປສົ່ງຊື່ໆນະ ເຮົາໄປແຫ່ຊື່ໆ ໄປແຫ່ຮອດເຮືອນຂອງເຈົ້າບ່າວນະ. ແຕ່ເຮົາຢາກໃຫ້ພີ່ນ້ອງກະມາເບິ່ງບັນຍາກາດເຮົາໄປແຫ່ເຈົ້າສາວກ່ອນນະ ວ່າຊົນເຜົ່າຂອງເຮົານີ້ ຜູ້ຍິງບໍ່ໄດ້ຢູ່ກັບພໍ່ແມ່ໃດ ແຕ່ໄປຢູ່ເຮືອນຂອງຜູ້ຊາຍນະ. ເຖິງແມ່ນວ່າທຸກຍາກປານໃດ ກະກົດຂອງເຮົາກໍຄື ຜູ້ຍິງຕ້ອງໄປຢູ່ກັບຜູ້ຊາຍນະ ຜູ້ຊາຍເປັນຫຼັກຂອງຄອບຄົວນະ ຜູ້ຊາຍເປັນຄົນທີ່ຕ້ອງດູແລພໍ່ແມ່ນະທຸກຄົນ. ນີ້ກົດຂອງຊົນເຜົ່າຂອງເຮົາໄດ໋. ກໍຄືນ້ອງເຈິນນີ້ກະຕ້ອງໄປຢູ່ກັບຜົວຂອງເພິ່ນນະ. ເຮົາຢາກໄປແຫ່ຢູ່ພຸ້ນນະ ແຕ່ນີ້ໄປຫາພຸ້ນກໍປະມານ 2 ຫຼັກໄດ໋ທຸກຄົນ ເຖິງຈະຮອດເຮືອນຂອງເຈົ້າບ່າວນະ. ໂອ້ໂຫ ນີ້ມັນໂດນລະຕອບປອດຊ່ວຍຫຍັງນະ? ປອດຊ່ວຍ ປັນ ປັນ ປັນປອດຊ່ວຍເລີຍ. ກວາຈິຈານເຈົ້າ ກວາ ກະເລີຍເຈົ້າຈິເຈົ້າມາກິນລະປິນຍາຍນະ ກວາ. ນີ້ກໍພວກທີ່ຢາກລໍຖ້າໄປແຫ່ເຈົ້າສາວນະ. ໂອ້ ຂຶ້ນເບິ່ງຂ້າງໃນເຮືອນກ່ອນວ່າເຂົາເຈົ້າເຮັດຫຍັງ. ນີ້ ໂອ້ ໂອ້ໂຫ ເຈົ້າສາວກຽມເຄື່ອງເນາະ ກຽມເຄື່ອງຂອງແຕ່ງຕົວນະ. ໂອ້ ນີ້ກໍຈະເປັນພວກຜູ້ສາວໄປພ້ອມກັບເຈົ້າສາວເນາະ. ຜູ້ສາວມາແຕ່ຫວຽດບໍ່ນີ້? ຜົມແດງ. ໄດ້ ມື້ນີ້ເນາະເປັນມື້ສຸດທ້າຍ. ນີ້ຈະເປັນເຄື່ອງທີ່ໄດ້ມອບໃຫ້ແກ່ອັນຝ່າຍເຈົ້າບ່າວນະ ຈະມີເຄື່ອງສິ້ນເດ້ ບໍ່ມີເສື່ອນອນ ບໍ່ມີໃດ ມີແຕ່ສິ້ນ. ນີ້ກໍກົດຂອງຊົນເຜົ່າເຮົາ. ນີ້ກໍຈະເປັນເຂົ້າຕົ້ມນະ ເຂົ້າຕົ້ມທີ່ເຮົາຕົ້ມມື້ວານນີ້ ເຂົ້າຫໍ່ຕົ້ມນີ້ ສອບໜຶ່ງ. ນັບ ນີ້ນັບ ຍັງຊວນລະນັບເອີຍ. ມັນເປັນພື້ນສິ້ນແບບນີ້ແຫຼະທຸກຄົນ. ເຮົາຈະບໍ່ມີເສື່ອນອນໃດ ມີແຕ່ພື້ນສິ້ນແບບນີ້ ເຂົາເຈົ້າໄປມອບໃຫ້ເຈົ້າພາບຂອງເຈົ້າບ່າວ. ກັບຜູ້ທີ່ມີຫຼາຍກໍຫຼາຍກວ່ານີ້ກໍມີນະ. ແຕ່ 16 ພື້ນ 16 ພື້ນນີ້ກໍ 16 17 17 ພື້ນນະ. ນີ້ເຂົາເຈົ້າມາມອບ ໄປມອບໄດ໋. ນີ້ເປັນສິ່ງທີ່ເຂົາເຈົ້າຕອບແທນນະ ເຄື່ອງແຖມ ເຄື່ອງແຖມມາຈາກຝ່າຍເຈົ້າສາວ ພໍ່ແມ່ຂອງເຈົ້າສາວ ຫຼືວ່າເຈົ້າພາບຂອງເຈົ້າສາວນະ ເຄື່ອງແຖມໃຫ້ແກ່ເຈົ້າບ່າວນະ ເມື່ອທີ່ເຂົາເຈົ້າເອົາລູກສາວ ພວກຝ່າຍເຈົ້າ ພໍ່ແມ່ຂອງເຈົ້າສາວກໍຈະມີສິນທີ່ເຂົາເຈົ້າໄປມອບ ພ້ອມກັບມີລູກນຳນະ. ໂອເຄ ມີແຕ່ເຮົາກະຢາກກຽມໄປແລ້ວນະທຸກຄົນ. ໂອ້ໂຫ ນີ້ກໍຈະເປັນໄກ່ນະທຸກຄົນ ໄກ່ທີ່ເຂົາເຈົ້າໄປມອບໃຫ້ແກ່ເຈົ້າບ່າວນະ. ນີ້ເຂົ້າຕົ້ມນະ ເຂົ້າຕົ້ມໄດ໋ນີ້ ເຂົ້າຫໍ່ຕົ້ມ. ແລະ ຈາກນີ້ກໍເປັນເຂົ້າ ເຂົ້າເຂົາເຈົ້າໃສ່ຕິບໄດ໋. ນີ້ກໍເປັນເຂົ້າເຂົາເຈົ້າຫໍ່ໃບຕອງ ນີ້ກໍເຂົ້າທີ່ເຂົາເຈົ້າໃສ່ຕິບ. ນີ້ກໍຈະເປັນອາຫານ ອາຫານຂອງພວກນີ້ນະ ແລະ ໄປມອບໃຫ້ແກ່ເຈົ້າບ່າວໝົດນະ. ນີ້ເປັນເຄື່ອງແຖມທີ່ມາຈາກຝ່າຍເຈົ້າພາບໄດ໋. ໂອ້ ແຕ່ງຕົວງາມເນາະ ກຽມຈະໄປແລ້ວໄດ໋ນີ້. ນີ້ກໍຈະເປັນເຂົ້າ ເຂົ້າເຂົາຈະໃສ່ຢູ່ໃນຕິບນີ້ ຈະເປັນຕິບໄດ໋. ເຂົ້ານີ້ກໍຈະມີສອງປະເພດ ເຂົ້າຢູ່ໃນຕິບ ແລະ ເຂົ້າເຂົາເຈົ້າຫໍ່ໃນໃບຕອງນະ. ນີ້ເລີ່ມແລ້ວ ເລີ່ມແລ້ວ ເລີ່ມແລ້ວໄດ໋ທຸກຄົນ. ໃສລະເຈົ້າສາວ ລົງແລ້ວບໍ່ເຈົ້າສາວຫັ້ນ? ໄປ ກຳລັງ ຈັກໂມງແລ້ວດຽວນີ້? 10 ໂມງຕົງ. 10 ໂມງຕົງ. ເອົາ ເຈົ້າສາວ ເຈົ້າສາວລົງມາ. ເຈົ້າສາວ ໂອ້ໂຫ ແຕ່ງຕົວງາມຂະໜາດນີ້ເນາະ. ໂອ້ ເຂົາເຈົ້າສາມເອື້ອຍນ້ອງໄດ໋. ຄ່ອຍໆເດີ ຈັກໜ້ອຍຕົກເດ້. ໂອ້ ພະລາດລົ້ມຢູ່ນະ. ໂອ້ ມີກະເປົາໃຫຍ່ເລີຍເນາະ. ເອົາໄປ ເປັນຫຍັງບໍ່ໄປຊ່ອຍເອື້ອຍນີ້ໄປ ຈັບໃຫ້ແມ່. ຂໍຖາມ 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 ນ້ອງຮູ້ສຶກແນວໃດໃນງານແຕ່ງມື້ນີ້? ດີໃຈບໍ່? ນັ້ນແຫຼະ. ໂອ້ ດີໃຈເນາະ. ເອົາໄປ ໄປ ໄປ ເຮົາຊິໄປນຳເລີຍ. ອັນນີ້ກໍຄືຄັ້ງແລກທີ່ເບົາຄຸຍ. ເອົາ ຈັບ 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 ຢ່ານ້ອງແກ້ວເນາະ. ເອົາ ເກົ້າຊຸບ. ຈະມີເດັກນ້ອຍເຂົາເຈົ້າຖືເຄື່ອງຂອງອັນນັ້ນ ເຈົ້າສາວກ່ອນ. ໂອ້ໂຫ ໂອ້ ມີຜ້າຫົ່ມນຳໃດ໋ ເຂົາເຈົ້າເອົາໄປຫັ້ນນະ ເພາະວ່າເຂົາເຈົ້າໄປມອບຜ້າຫົ່ມໃຫ້ແກ່ເຈົ້າສາວນະ. ເອົາມັນດອກ ມັນດອກ ກລ້ວຍ ກະສອບໄກ່ນະທຸກຄົນ ກະສອບໄກ່. ເຫັນບໍ່ ຢ່າເລີຍ ເປາະ ເປາະເອົາເດີ ເປາະ ເອົາ ເດີນງ່າຍກະກຣິກຣິໃຫ້ເດີ ເອົາ ແກ້ວເກີເດີ. ເອົາ ໄປ ໄປ ໄປໃສລະ ເຈົ້າບ່າວໄປໃສ? ຍ່າງເອົາບໍ່ແຕ່ນີ້ໄປພຸ້ນ ຫຼືວ່າເຈົ້າບ່າວໄປຮັບ? ຍັງບໍ່ຮູ້ເນາະ. ບໍ່ຮູ້ວ່າເຈົ້າບ່າວໄປຮັບຫຼືບໍ່ນະທຸກຄົນ. ບາງເທື່ອເຈົ້າບ່າວຫັ້ນໄປຖ້າຢູ່ເຮືອນເນາະ. ສະແດງວ່າເຈົ້າສາວນີ້ຍ່າງພ້ອມກັບໝູ່ຄູ່ແຕ່ນີ້ໄດ໋. ເພາະວ່າເຈົ້າບ່າວນີ້ບໍ່ເຫັນມານະທຸກຄົນ. ຕອນບາງຢ່າງກໍມີ ແຕ່ວ່າດຽວນີ້ຢ້ານວ່າເຈົ້າບ່າວກັບກ່ອນແລ້ວ ກັບກ່ອນກຽມເຄື່ອງຂອງອີ່ຫຍັງຕ່າງໆ ຢູ່ທີ່ເຮືອນຂອງເພິ່ນນະ. ເພາະວ່າເຈົ້າບ່າວເຈົ້າສາວເພິ່ນກໍມາແລ້ວນະນີ້ ແຕ່ງຕົວງາມຂະໜາດນີ້ນະ. ໂອ້ ແຕ່ງງານສົດໃສ ພາບບັນຍາກາດນີ້ ຢາກຟ້າຫຼັງຝົນ ແຕ່ວ່າມັນບໍ່ແຮງປານໃດນະ ຝົນຟ້ອຍນະທຸກຄົນນະ. ໂອ້ ເອົາ ນີ້ແຫຼະ. ໂອ້ໂຫ ເອົາໄວ້ດີໆເດີນີ້ ເອົາໄວ້ດີໆ. ເອົາ ນີ້ ໂອເຄ ນີ້ແຫຼະທຸກຄົນ. ໂອ້ ອັນນີ້ແມ່ນເຂົ້າເນາະ ນີ້ເຂົ້າຕົ້ມບາງຢ່າງ ເຂົ້າຫໍ່ຕົ້ມນີ້ ນີ້ກໍຈະເປັນເຂົ້າສານ ເຂົາເຈົ້າໄປມອບໃຫ້ແກ່ເຈົ້າບ່າວໝົດນະທຸກຄົນ. ໂອ້ໂຫ ເອົາ ໄປນຳກັນລະບາດນີ້. ໂອ້ຍ ທ້ອງຟ້າກໍມືດນະທຸກຄົນ ແຕ່ໜ້າຕາຂອງເຈົ້າບ່າວເຈົ້າສາວນີ້ຈະສະຫວ່າງສົດໃສເລີຍເນາະ. ເອົາ ນີ້ແຫຼະ ເຮົາໄດ້ເຫັນບັນຍາກາດທີ່ເຂົາເຈົ້າຍ່າງໄປແຫ່ເຈົ້າສາວໄດ໋ນີ້. ນີ້ແຫຼະ ລະວັງເດີ ລະວັງເດີ. ເອົາ ໄປ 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 ໄປ. ໂອ້ໂຫ ຊ່ວຍນີ້ກໍຄືໄປງານດອງ ນີ້ເຈົ້າສາວ. ໄປທຸກຄົນເນາະ ເຮົາກະໄປນຳກັນ. ເອົາແຈກັນແລ້ວ ເອົາດຳນາງແກແຈ. ແລ້ວເອົານາງເອີຍ ກັນແລ້ວເອົາ ບາງຄົນກໍຂີ່ລົດຈັກໄປ ເອົາຊິຍ່າງ ເພື່ອໄດ້ມາສຳພາດ. ເບິ່ງ ຖ້າມາທ່ານນະ ພວກພີ່ນ້ອງທີ່ມາຮ່ວມ ມາໃຫ້ເຈົ້າສາວກ່ອນ ແນວໃດ ຢ່າມາສັ່ງ ປໍອາສາວສວຍບໍ່ດອກ ມາບຸຍອະ ບຸຍ ບຸຍເລີຍ ມາບຸຍ ດຽວບຸຍ ດຽວມາໃນອົງກອງມາກະກາບ ພັນພະນິເກ ບຸຍ ອົງກອງກະກາບ. ໂອ້ ເຮົາຖາມຄວາມຮູ້ສຶກພີ່ນ້ອງທີ່ໄປໃຫ້ເຈົ້າສາວນະ ວ່າດີໃຈບໍ່? ເຂົາເຈົ້າວ່າ ໂອ້ ຊື່ນຊົມຍິນດີນຳນະ. ເອົາທຸກຄົນ ລະວັງເດີ ລະວັງເດີ ລະວັງລົ້ມໄດ໋ ໄປຕ້ອງລະມັດລະວັງຈັກໜ້ອຍນີ້ ເສື້ອນີ້ເຕັມແຕ່ຂີ້ຕົມນີ້ບໍ່ ບັນຍາກາດມັນບໍ່ມ່ວນປານໃດໄດ໋. ເສັ້ນທາງນີ້ ປ້າໂທ້ ເພາະວ່າມື້ຄືນນີ້ກະ ໂອ້ຍ ຝົນຕົກໄດ໋ທຸກຄົນ ຝົນຕົກໜັກ ຈົນເຮັດໃຫ້ເປັນເສັ້ນທາງນີ້ກະຂີ້ຕົມແບບນີ້ ລົດນີ້ບໍ່ສາມາດໄປໄດ້ໄດ໋. ນີ້ ແຕ່ວ່າເໝາະເຮົາໄດ້ເຫັນນະ ເພາະວ່າເຮົາກະຫາກະໄດ້ເຫັນອີກເດ້ ເຂົາເຈົ້າຫັ້ນໄປແຫ່ເຈົ້າສາວນີ້ ວ່າຍ່າງແບບນີ້ແຫຼະທຸກຄົນ ເພາະວ່າບັນຍາກາດກະບໍ່ເຄີຍເຫັນຫຼາຍປີແລ້ວນະທຸກຄົນ ເນື່ອງຈາກວ່າເຂົາເຈົ້ານີ້ບໍ່ມີລົດໃຫຍ່ນີ້ ເຂົາເຈົ້າກະຈະຂົນດ້ວຍລົດຈັກນະ ເຂົາເຈົ້າຈະໄປເອົານະ ເຂົາຈະໃສ່ນ້ຳມັນ ແຕ່ວ່າບັນຍາກາດມື້ນີ້ກະ ໂອ້ ຄັກຂະໜາດນະ ເຮົາໄດ້ເຫັນບັນຍາກາດແບບດັ້ງເດີມທີ່ເຂົາເຈົ້າໄປແຫ່ເຈົ້າສາວນີ້ ເຂົາເຈົ້າຈະຍ່າງແບບນີ້ໄດ໋ ແບບວ່າສະໄໝແຕ່ກີ້ເລີຍນະ. ເຫດຜົນທີ່ເຂົາເຈົ້າຍ່າງກະ ອັນໜຶ່ງກະເສັ້ນທາງຍາກ ອັນທີສອງກະມັນບໍ່ມີລົດນະທຸກຄົນ ກະເລີຍຍ່າງເອົານະ. ແຕ່ວ່າຕອນສະໄໝແຕ່ກີ້ກະເປັນແບບນີ້ແຫຼະທຸກຄົນ ຍ່າງກະໄກກວ່ານີ້ອີກເດ້ ປະມານ 40 ຫຼັກກະເຂົາເຈົ້າຍ່າງເອົານະ 40 ຫຼັກ ຫຼືວ່າ 30 ປະມານນັ້ນ ເຂົາເຈົ້າກະຍ່າງເອົາແຫຼະທຸກຄົນ. ເວລາເຂົາເຈົ້າໄປແຫ່ເຈົ້າສາວນີ້ ທຸກຄົນນີ້ກະບໍ່ເມື່ອຍເລີຍນະ. ເບິ່ງ ປາໂທ້ ໄປລະລະກັນນະກາເດີ ອັນຕະລາຍໂຊນ ປັງກຣາກຣະນາງເດີ. ໂອ້ໂຫ. ສະບາຍດີ. ເສັ້ນທາງຍາກອີ່ຫຼີເນາະ. ຈັບດີໆເດີ ຈັບດີໆເດີ ຈັກໜ້ອຍເຈົ້າສາວລົ້ມນີ້ບໍ່ໄດ້ໃດ໋. ຖ້າເຈົ້າສາວມີບັນຫາຈັກໜ້ອຍ ເຮົາບໍ່ໄດ້ກິນເຂົ້າເດີ. ດຽວນີ້ເຮົາກະກຳລັງຮອດເຮືອນຂອງເຈົ້າບ່າວໄດ໋. ນີ້ກໍຈະເປັນເຮືອນຂອງເຈົ້າບ່າວນະ ທີ່ເຂົາເຈົ້າໄດ້ກຽມຕົວອາຫານການກິນກະຮຽບຮ້ອຍນະທຸກຄົນ. ແຕ່ວ່າດຽວນີ້ກະຍັງຖ້າເຈົ້າສາວມາຮອດນະ. ນີ້ ນີ້ມາ ດູຍາທວນໂດຍຣອຍຕະນານຕະນອກອະ ແຈນຢາ ແຈນຢາ ແຈນໂດຍນາງຣອຍ. ເຂົາເຈົ້າພວກອັນນີ້ກະເປັນພວກທີ່ເຮັດວຽກຊ່ອຍເຈົ້າບ່າວ ເຂົາເຈົ້າເຮັດອາຫານການກິນ ຫຼືວ່າເຂົ້າຫຍັງຕ່າງໆນະ ເຂົາເຈົ້າກຽມກະຮຽບຮ້ອຍນະທຸກຄົນ. ນີ້ກໍເປັນອ້າຍຂອງເຈົ້າບ່າວເນາະ. ແມ່ນແຫຼະ. ໄດ້ຫຍັງກິນລະມື້ນີ້? ໄດ້ໄກ່. ໄກ່. ແມ່ນ. ຈັກໂຕ? ປະມານ 30. ປະມານ 30 ໂຕ. ໂດຍ. ແນວໃດ ຮູ້ສຶກແນວໃດລະ ໄດ້ອັນນ່າ ນ້ອງໃພ້ ຮູ້ສຶກແນວໃດບັດນີ້? ໂອ້ຍ ຮູ້ສຶກດີແຫຼະ. ຮູ້ສຶກດີໃຈ. ແມ່ນແຫຼະ. ເອົາຄ່າດອງຫັ້ນ ຄ່າດອງຂອງນ້ອງໃພ້ເທົ່າໃດລະໄດ້ໃຫ້? ໄດ້ແຕ່ປະມານ 9 ລ້ານຫັ້ນແຫຼະ. ປະມານ 9 ລ້ານ. ລວມເລີຍໄດ໋. ລວມເລີຍ. ແມ່ນ. ທັງກິນທັງຢາກບໍ່ ຫຼືວ່າແນວໃດ? ບໍ່ ທັງກິນຫັ້ນຕ່າງ. ກິນຕ່າງ. ມີແຕ່ໃຫ້ຄ່າດອງ. ໃຫ້ຄ່າດອງເນາະ. ນີ້ກໍເປັນອ້າຍຂອງເຈົ້າບ່າວນະ ອ້າຍຂອງເຈົ້າບ່າວເພິ່ນ ເພາະວ່າເຂົາເຈົ້ານີ້ພໍ່ແມ່ບໍ່ມີແລ້ວເດ້ ເພາະວ່າລູກກຳພ້ານະທຸກຄົນ. ພໍ່ແມ່ເພິ່ນກະ ແມ່ກະກັບເຮືອນຫຼັງ ເພາະວ່າພໍ່ຂອງເພິ່ນກະຕາຍປະນະ ກໍເລີຍແມ່ກັບເຮືອນຫຼັງເນາະທຸກຄົນ. ນີ້ເຮືອນຂອງເຂົາເຈົ້າໄດ໋. ນີ້ກະພວກເຖົ້າແກ່ອາວຸໂສເຂົາເຈົ້າກໍລໍຖ້າຕ້ອນຮັບເຈົ້າສາວແລ້ວໄດ໋ນີ້. ນີ້ ຢູ່ນີ້ກະວຽກອີ່ຫຍັງຕ່າງໆ ເຂົາເຈົ້າກະລົມຮຽບຮ້ອຍນະທຸກຄົນ. ຍັງເຈົ້າບ່າວມາຮອດແຫຼະ ເຮົາກໍຈະ ເຂົາເຈົ້າຈະເສີບອາຫານການກິນອີ່ຫຍັງຕ່າງໆໃຫ້ແກ່ເຮົາລະ ເຮົາຈະກິນກະບາງເທື່ອອາດຈະວຽກກະຈົບ ກະບາງເທື່ອໄດ໋ ຫຼືວ່າສິ່ງໃດທີ່ຍັງຂາດຕົກບົກຜ່ອງນີ້ ເຂົາເຈົ້າກໍຈະເວົ້າເປັນ ມື້ນີ້ເປັນມື້ສຸດທ້າຍແລ້ວໄດ໋ທຸກຄົນ. ບັນຍາກາດກໍຫຼາຍຄົນ. ໄປເບິ່ງງານຢູ່ນີ້ກ່ອນ. ໃສ ອີ່ຫຍັງນີ້ ອີ່ຫຍັງນີ້ ເປີດແດ່ ເປີດໃຫ້ເບິ່ງ. ໂອ້ ໂອ້ໂຫ ຕົ້ມໄກ່ຄືເກົ່ານະທຸກຄົນ. ອີ່ຫຍັງອີກນີ້ ເບິ່ງເລີຍ ນີ້ກໍແມ່ນ ໂອ້ໂຫ ຫຼາຍຂະໜາດເລີຍ. ເປັນອາຫານຂອງເຈົ້າສາວແລ້ວບັດນີ້. ເປີດ ອີ່ຫຍັງນີ້ ເຂົ້າ ນ້ຳຮ້ອນ. ໂອ້ ເຂົາເຈົ້າຕົ້ມນ້ຳຮ້ອນນະທຸກຄົນ. ນ້ຳຮ້ອນ ເຂົາເຈົ້າຕົ້ມຫັ້ນ ນ້ຳຢາກກິນກາເຟຫຼືນ້ຳຊາໄດ໋. ບໍ່ນີ້ ນີ້ມາບໍ່ ແລ້ວບໍ່ໄປ ອັນນີ້ເປີດຕົວນັ້ນຕິ ແຕ່ກໍຕ້ອງອັນ ຕັ້ງເງິນເກມາ ຕັ້ງນະ ຕັ້ງເດືອນ ແລ້ວບໍ່ໄປດອກ ອັນນັ້ນ ກັນນະປະສົງໂທຍ ນີ້ມາ ລວມກັນນະປະສົງດອກ ກັນມາເດືອກ ໄປຂຶ້ນຂ້າງໃນເຮືອນນີ້ກ່ອນ ວ່າເຂົາເຈົ້າເຮັດຫຍັງ. ນີ້ກໍເປັນບ່ອນທີ່ອາວຸໂສເຂົາເຈົ້າຢູ່ເດ້. ບ່ອນພວກເຖົ້າແກ່ອາວຸໂສ ຢູ່ຈຸດນີ້ກໍຈະມີຂອງກິນ ບໍ່ວ່າກາເຟ ນ້ຳຫວານ ຫຼືວ່ານ້ຳເປົ່າ ຫຼືຈະມີນ້ຳຊາ ກະຢູ່ນີ້ແຫຼະທຸກຄົນ. ຖ້າຜູ້ໃດຢາກກິນກະ ກໍຕ້ອງຂຶ້ນຢູ່ນີ້ໄດ໋. ເຮົາໄປຈັບມືຂອງພວກເຖົ້າແກ່ອາວຸໂສກ່ອນ. ເອົາ ບັນຊວນ ບັນຊວນ ເອົາ ຈັບມືກ່ອນ ຟ້າວເດີ ເອົາ ຈັບມືກ່ອນ ເອົາໄປທາງໃດບັດນີ້? ຊິເອົາທາງນີ້ເລີຍເນາະ. ເອົາ ຈັບມືກ່ອນ ໄປຈັບມືກ່ອນ. ບັນຊວນ ບັນຊວນ. ຈັບມືກ່ອນ. ສະບາຍດີ ສະບາຍດີ ສະບາຍດີ. ໂອເຄ. ບັນຊວນ ນີ້ກໍເປັນນະ ນີ້ກໍສອງ ພວກນີ້ກໍພວກເຈົ້າພາບໄດ໋ນີ້ ນີ້ເຈົ້າພາບຂອງເຈົ້າສາວ ນີ້ກໍເຈົ້າພາບຂອງເຈົ້າບ່າວໄດ໋. ພວກອັນນີ້ກໍເປັນຜູ້ໃຫ້ເງິນ ຜູ້ນີ້ຜູ້ຮັບເງິນ. ເອົາ ຈັບມືສອງເທື່ອ. ຂະນະລະປະຕາດໄວ້ເລີຍ. ໂອເຄ ລະຂະນະລົງມືປະຕິບັດການຕັບ. ອ້າວ ໝົດ. ໂອເຄ ຂະນະອາຣາຕີນເນາະ ລ້າງມືລ້າງຕີນໄດ້ ບໍ່ໄດ້ລ້າງມືລ້າງຕີນນີ້ບໍ່ໄດ້ເດ້ ກິນມັນບໍ່ຄັກປານໃດເດີ. ໂອ້ຍ ໂອເຄ ນີ້ ຂະນະຕະ ຂະນະບອບໆ ຕະດຸໆ ເຂົ້າປຽກກໍໄດ້ ເຮັດແນວໃດກໍໄດ້ເດີ. ພວກຄົນໜຸ່ມເອີຍ ເອົາ ທຸກຄົນ ດຽວນີ້ເຮົາກໍຈະເລີ່ມໃຫ້ພວກຄົນໜຸ່ມເຂົາເຮັດອາຫານການກິນນະ. ກະອາຫານກະມັນສຸກແລ້ວນະທຸກຄົນ ແຕ່ວ່າເຂົາເຈົ້າກະຈະເລືອກເອົາອັນຊີ້ນກັບກະດູກນະ ຕ່າງຫາກນະທຸກຄົນ. ບາງເທື່ອອາດຈະເມນູເຂົ້າປຽກລະ ເມນູເຂົາເຈົ້າອັນເຮັດ. ເອົາ ອັນ ຂໍຖາມ ອັນ ຊິເຮັດເມນູຫຍັງແດ່ອາຫານນີ້? ສອງເມນູ. ສອງເມນູ. ເມນູທີໜຶ່ງ ເມນູທີໜຶ່ງ ຈຳມະເຫບອບ ພາສາປາໂກະເອີ້ນວ່າບອບ ກ້ອຍ ກ້ອຍບໍ່? ເມນູທີສອງ ເມນູທີສອງ ເຂົ້າກັບເຂົ້າປຸ້ນ ເຂົ້າປຸ້ນ. ເອີ ເຮັດອັນເຂົ້າປຸ້ນເນາະ. ຊີ້ນນີ້ເຮັດກ້ອຍເນາະ. ເອີ ເອົາ. ຂະນະທີ່ແຮກໍໄມ້ມຸນລຳໂຍນມາເຈາະລະ ເຈົ້າຄືກະໄມ້ ໄກ່ຕົວນີ້ກ້ອຍເດ້ທຸກຄົນ. ໂອ້ໂຫ ຂັ້ນຕອນນີ້ເປັນຂັ້ນຕອນກິນເຂົ້າຕົ້ມເນາະ. ອີມາ ອຽມຈາ ເຈົ້າສາວໄດ້ກິນແລ້ວບໍ່? ກິນແລ້ວບໍ່? ແຊບໄປແລ້ວ ຈົນກັງເລົ່າ. ໂອ້ໂຫ ອຽມບຶນ ແອມອະ ງອນຄົງ ຄົງງອນນະ. ເອີ ໄມ con muốn bên Việt Nam phải không à? Nói tiếng Việt được hả? ຂັ້ນຕອນທີ່ເຮົານຳເຈົ້າບ່າວເຈົ້າສາວມາຢູ່ຮ່ວມກັນນະ. ນີ້ ອາຕະໂນ ອາຕະໂນ ອາຕັງເກ ຕິກູມຣະໜ້ອຍ ຕິກີແມ່ຕະດໍ ຟັງຕະດໍ ເອົາ ອາຕັງເກ ຕິກູຕັງເກເດີ ຊາ ຕິກູຕະດໍ ມະນະຕະດໍ ມະນະຕະ ຕະກີ ຕະດໍ ດອກໝາງ ຕະດໍ ຕະດໍ ມະນ້ອຍຕະກີ. ໂອເຄ ເອກຽດ ໂອເຄ ນີ້ ເຈົ້າບ່າວເຈົ້າສາວມາແລ້ວ ຄົບທັງສອງເລີຍ. ໃຜເຈົ້າຊາຍ ເຈົ້າຊາຍ ເຈົ້າບ່າວ ອາຕະດໍ ໂອເຄ ໃຜເຈົ້າສາວ ອາຕະກີ ທັນຍາ ຍາມາມຸນະ ອາມອຍມຸນະ ກໍຖືວ່າຍາມຂອດຍຳກິດຍາ ອັງກິດຄືລອງປະຕັບທີ່ລະຫວ່າງວີແຫ່ຂ້ອຍ ຂ້ອຍເກີດອາໄກຊາ ມາກະໄປນະມຸຈຶ່ງຕົງກະໄປເກາະຍຳນັບກະຊິເຍາະ ອີມາຍຳນັບກຣິດ ການທີ່ຫາຕົງຫາກຳຕົງວີບາງຄົນຕົງ ຄືກຳໄປຄືເລະ ກຳມາ ມາກະຊິຄືເລະ ມາ ມາສ້າງຄືເລະກຳມອຍ ຄັນແຮມາເລະອາມອຍ ກຳໄປຍາກະຊິມາເລະອາມອຍ ກິໃຫ້ລະບົນອາມອຍ ກິເອົາແຮ່ເອົາບົນສ້າງນັບຕົກໂອນຄືລະອາມອຍ ເພາະຫຍັງກຳໄປເລີນຍຸບແຮ່ ກຳໄປລະອາມອຍແຮ່ກະຊິເລີນຍຸບແຮ່ກະຊິເລີນດູແລແຮ່ ແຮ່ສຸດລະອາມອຍ ສ້າງອັນດັນໃຫ້ລະໂຮມສຸດ ໃຫ້ຕົງຫາມອຍ ກິເອົາບົນວີ ເອົາບົນວີມາຕົງຫາມອຍສ້າງ ບັນກີກ່ອນອັນມາມາຕົກໄດ້ອາມອຍລືສ້າງ ກ່ອນມາຕົກໄດ້ລືບົນລືສ້າງ ກີກຳໄປກະຊິກຳມັນກຳມັນ ຢ່າໂຮມນັ້ນແຫຼະ ເຫັນແລ້ວ ເຫັນແລ້ວ ຄືລະຫາຕຳເມຍ ຕຳເມຍຕົກຕົກແວ່ນ ເລັດນາຍຕາແຣນີ້ເຈົ້າ ແວ່ນທາງເຈົ້າບ່າວກັບເຈົ້າສາວນີ້ ໂຍນ ຂ້າພະເຈົ້ານີ້ ລະຫວ່າງກັນນະ ເອົາຄຳຣອຍເຕີສັງຢາ ສັນຍາ ຄຳສັນຍາຂອງເຈົ້າບ່າວກັບເຈົ້າສາວ ນາລິກາ ຕົກໂນລະຕາມາລະ ອາຊື່ຊາຊັກເນາະ ນີ້ນາລິກາເນາະ ອັນນີ້ນາລິກາ ທາງເຈົ້າສາວໃຫ້ທາງເຈົ້າບ່າວນີ້ ເຈົ້າສາວໃຫ້ເຈົ້າບ່າວນີ້ ນາລິການີ້ ຢ່າໄມ່ຕະ ໄມ່ຕະກັງຢ່ານະ ເຈົ້າບ່າວໃສ່ເອງດີກວ່າ ຍາກອີ່ຫຼີເນາະ ໃສ່ບໍ່ຖືກຈົນຍາກ ນາລິກາຕົວນັ້ນນາລິກາດີເນາະ. ສຳເລັດແລ້ວບໍ່ອາຫານນີ້? ສຳເລັດແລ້ວບໍ່ອາຫານ? ສຳເລັດແລ້ວເນາະອາຫານເນາະ? ສຳເລັດແລ້ວ. ລົດຊາດແຊບອີ່ຫຼີ ແຊບອີ່ຫຼີນະທຸກຄົນ. ມາເລີຍ ກະຕາກຕຸ້ຍ. ເດີເຈົ້າສາວ ຫິວບໍ່? ຫິວບໍ່? ເປັນຫຍັງ? ນີ້ເປັນອາຫານຂອງເຈົ້າສາວເດ້ນີ້ ເຮົາກໍກິນນຳກັນກັບເຈົ້າສາວໄດ້. ເອົາທຸກຄົນ ມາຊີມອາຫານ ອາຫານເຂົາເຈົ້າໃສ່ກັບເຂົ້າປຸ້ນນີ້ນະນີ້ ອາຫານນີ້ນະທຸກຄົນ ນີ້ ເອົາລອງຊີມມັນ ມັນແຊບບໍ່? ເອົາຊິເອົາຕອນກ່ອນເດີ ເອົາຕອນກ່ອນ. ມາ ມານີ້ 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 ເອົາ ມານີ້ ຊິເອົາຕອນກ່ອນນະທຸກຄົນ. ໃສ່ລະຕອນ ບໍ່ເຫັນລະຕອນ ໂອ້ຍ ຕອນມີແຕ່ກະດູກເລີຍ. ໂຕນີ້ນັ້ນກະດູກໃສ່ກັບອັນນັ້ນນະ ກະດູກເນາະ. ໃສ່ກັບ ໃສ່ເຂົ້າປຽກ. ລອງຊີມເດີ ລອງຊີມເດີ. ເຂົ້າປຽກ ບໍ່ແມ່ນເຂົ້າປຽກ ຕ້ອງໃສ່ກັບມີຕົ້ມນະ ກັບມ້ຽນນະ. ໂອ້ຍ ຈາງອັນນັ້ນເດ້. ລົດຊາດ ຈາງເກືອບໍ່? ພິກແລະເກືອ. ພິກແລະເກືອ. ມັນຈາງໆແດ່ໜ້ອຍໜຶ່ງນະ ແຕ່ໂຕນັ້ນຫັ້ນໂອເຄຢູ່ ໂຕນັ້ນ. ບໍ່ມີໝາກເຜັດສ່ຽວ ບໍ່ແມ່ນສ່ຽວ ແມ່ນໆ ກູນະ ກູ ບໍ່ແມ່ນສ່ຽວ. ບອຍລະຕຽວໜຶ່ງ ອະຕຽວບອຍ. ໂອ້ໂຫ. ຢູ່ນີ້ຫັ້ນເຈົ້າສາວຕ້ອນຮັບທຸກຄົນໄດ໋ ເສີບອາຫານອີ່ຫຍັງຕ່າງໆ ກະມີແຕ່ເພິ່ນຜູ້ດຽວບັດນີ້. ນີ້ກໍຈະເປັນພວກຄົນໜຸ່ມ ເຂົາເຈົ້າເລີ່ມກິນອາຫານບັດນີ້. ເບິ່ງ ຖາມມາເຂົາເຈົ້າກ່ອນ. ເຫັນບໍ່ ບາດມອນດອນມັກກະອຽມກັນນະສັງ ມັນມາເດີກັນນະສັງ ອະຮ່ອຍໆ ອັນນັ້ນອຽມເລີຍ. ອັນດອມາເດີຕຽ. ລອງຊີມ ມາຕຽວ ບະ ບະ. ໂອ້ ມາແລ້ວ ມາອີກນະ ສອງຖ້ວຍ. ເອົາ ນ້ອງເຈົ້າຈ້າມາຕະໂນລັງເນີ. ນີ້ກໍເປັນເຂົາເຈົ້າກິນອາຫານແລ້ວ ແລ້ວເຂົາເຈົ້າກິນນີ້ ພວກນີ້ກັບໄດ້. ເຮົາກໍມີວຽກອີກນະ. ເຮົາກິນເຂົ້າກິນນ້ຳກໍຮຽບຮ້ອຍເນາະທຸກຄົນ. ຢູ່ນີ້ກະພິທີພິທອກຂອງເຮົາກະບໍ່ໄດ້ມີຫຍັງນະ ກະມີແຕ່ວ່າເຮົາກະໄປສົ່ງເຈົ້າສາວຂອງເຮົາໃຫ້ແກ່ເຈົ້າບ່າວກະແລ້ວນະທຸກຄົນ. ບໍ່ໄດ້ມີພິທີແບບວ່າຄືພີ່ນ້ອງຄົນລາວຄົນໄທນະ ຫຼືວ່າເຜົ່າອື່ນເຮົາບໍ່ຮູ້ນະ. ແຕ່ວ່າສຳລັບເຮົາ ເຮົາກໍປະມານນີ້ແຫຼະທຸກຄົນ. ສຳລັບຄລິບວິດີໂອນີ້ ເຮົາກໍຢາກຝາກໃຫ້ພີ່ນ້ອງກໍສ່ຳນີ້ແຫຼະ. ສຳລັບຄລິບງານດອງຊົນເຜົ່າຂອງເຮົານະ ມີແຕ່ຝາກໃຫ້ພີ່ນ້ອງກໍຢ່າລືມກົດໄລກົດແຊ ກົດຕິດຕາມເປັນກຳລັງໃຈນະ ເພື່ອຈະບໍ່ພາດ EP ຕໍ່ໄປ ຫຼືວ່າຄລິບຕໍ່ໄປນະທຸກຄົນ. ໂອເຄ ລາກ່ອນ ໄວ້ເຈີກັນໃໝ່ EP ຕໍ່ໄປເດີ. ບາຍບາຍ.